ບ່າວສົມຈິດຊິພາໄປເບິ່ງຊ້າງນະທ່ານຜູ້ຊົມ. ເຫັນຊ້າງໂຕບັກໃຫຍ່ໆເລີຍ ຊ້າງ. ພາໄປເບິ່ງຊ້າງ ແລ້ວກໍຊິພາໄປເບິ່ງນາກພີ່ນ້ອງ. ນາກໃຫຍ່ໆ ແລ້ວກໍຍາວຢູ່ເນາະ. ເບິ່ງຊ້າງກັບເບິ່ງນາກພີ່ນ້ອງເອີຍ ຊ້າງໃຫຍ່. ໂອ້ໂຫ ທາງເຂົ້າ ຊ້າງ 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 ພະຍາຊ້າງເອີຍ. ນີ້ຊ້າງພີ່ນ້ອງ ເຫັນບໍ່? ຊ້າງໃຫຍ່ຍາວຂະໜາດ ໂອ້ ສູງຂະໜາດ ເຫັນບໍ່? ສູງມີສູງເລີຍ ສູງຂະໜາດທ່ານຜູ້ຊົມ ເຫັນບໍ່? ໂອ້ໂຫ ຊ້າງກິນໄຂ່ເນາະ ໂຕໃຫຍ່ຂະໜາດທ່ານຜູ້ຊົມ. ຊ້າງ ພະຍາຊ້າງ ຊ້າງປ່າ. ຍ່າງຄຸມຊ້າງພີ່ນ້ອງ ເຫັນບໍ່? ບ່າວສົມຈິດພາກັນຍ່າງຄຸມຊ້າງ ໃຫ້ເບິ່ງຊ້າງ. ຢູ່ດີມີແຮງເດີ ບ່າວສົມຈິດມາດີເນາະ ພະຍາຊ້າງເອີຍ. ນີ້ ພະຍາຊ້າງ ງວງມັນ ຖ້າວ່າຊ້າງຈິງນີ້ກໍເປັນຕາຢ້ານເດີທ່ານຜູ້ຊົມ ມັນໃຫຍ່ເນາະ. ງາເຫັນບໍ່? ໂອ້ ຕົວງາມັນກໍເປັນຕາຢ້ານເດ້ ງາມັນເຫັນບໍ່? ງາຊ້າງ ຊ້າງກິນໄຂ່ ຊ້າງກິນໄຂ່ ທ່ານຜູ້ຊົມ ຊ້າງກິນໄຂ່. ໂອ້ ອັນນີ້ຄືຊ້າງໃຫຍ່ ຄັ້ງແລກຂອງບ່າວສົມຈິດໄດ້ມາເຫັນເນາະ ວ່າຊ້າງໃຫຍ່ມີເສີຍທ່ານຜູ້ຊົມ. ຊ້າງນີ້ເປັນຊ້າງທີ່ດີເນາະ ແລ້ວກໍບໍ່ທຳລາຍໃຜ. ຊ້າງນີ້ກໍເປັນຊ້າງທີ່ຢູ່ສະຫງົບ ແລ້ວກໍນິ່ງ ເອີ້ນວ່າຊ້າງເປັນກາງ ເປັນກາງຄືໃດ ບໍ່ທຳຮ້າຍຜູ້ໃດ ບໍ່ເຮັດຜູ້ໃດ ໃຜມາກໍຈັບໄດ້ ແມ່ນບໍ່ທ່ານຜູ້ຊົມ? ເວົ້າແນວບໍ່ເວົ້າເນາະ. ໂອ້ຍ ວ່າຊິເວົ້າແນວບໍ່ເວົ້າເວີຍ ຊ້າງວ່າ ກໍແມ່ນແລ້ວ ຊ້າງຈຳລອງ ຊ້າງປັ້ນເນາະ ຊ້າງຈິງເບິ່ງ ບໍ່ແນ່ໃຈເນາະ ຊ້າງຈິງເນາະ ຕົວໃຜຕົວມັນເນາະ. ອັນນີ້ຄືຊ້າງເດີທ່ານຜູ້ຊົມເດີ ຖ່າຍຊ້າງໃຫ້ເບິ່ງເນາະ.